ຄຳຖາມເພິ່ນເວົ້າວ່າ ວັດຖຸອັນໜຶ່ງຢູ່ໜ້າແວ່ນກົງຫຼຸບ ເຊິ່ງຢູ່ຫ່າງຈາກຈອມຂອງແວ່ນແມ່ນ 30 ຊັງຕີແມັດ. ເພິ່ນໄດ້ຮັບຮູບຈິງ ເຊິ່ງຫ່າງຈາກຈອມຂອງແວ່ນແມ່ນ 45 ຊັງຕີແມັດ. ຂໍ້ ຂ ຈົ່ງຄິດໄລ່ໄລຍະຊຸມ ແລະ ລັດສະໝີຂອງແວ່ນ. ຂໍ້ ຄ ເພິ່ນຢາກໄດ້ຮູບຫຼວງ ແລະ ໃຫຍ່ກວ່າວັດຖຸສີ່ເທື່ອ, ເພິ່ນຈະຕ້ອງເອົາວັດຖຸວາງຫ່າງຈາກຈອມແວ່ນເທົ່າໃດ? ຄິດໄລ່ສ້າງແຕ້ມຮູບເນາະ. ເຮົາມາເບິ່ງຄຳຕອບເລີຍ ຫຼືວ່າບົດແກ້ຂອງເຮົາເນາະ. ສະບາຍດີ, ຂ້າພະເຈົ້າຊື່ທ້າວ ຄູນສະມີ ຄຳວິນໄຊ. ຈຸດປະສົງໃນມື້ນີ້ແມ່ນຈະມາແກ້ບົດຝຶກຫັດບົດທີ 3 ກ່ຽວກັບແວ່ນກົງເນາະ. ເຊິ່ງທັງໝົດມີຢູ່ສີ່ຂໍ້ເນາະ, ຂໍ້ 10, 11, 12 ແລະ 13 ເນາະ. ເຮົາມາເບິ່ງຂໍ້ທີ 10 ເລີຍເນາະ. ຈາກບົດໂຈດເພິ່ນໃຫ້ຮູ້ວ່າ S ເທົ່າກັບ 30 ຊັງຕີແມັດ ແລະ S ຂີດເທົ່າກັບ 45 ຊັງຕີແມັດ. ຂໍ້ ກ ແມ່ນເພິ່ນໃຫ້ຊອກໄລຍະຊຸມ ແລະ ລັດສະໝີຂອງເນາະ. ຂໍ້ ຂ ແມ່ນໃຫ້ຊອກ S ເມື່ອ S ຂີດເທົ່າກັບລົບ 4S ເນາະ. ສະນັ້ນຂໍ້ ກ ເນາະ, ເຮົາມາເບິ່ງ ເຮົາມາຊອກຈຸດຊຸມຈາກສູດແບບຕັ້ງ, ເຮົາຈະໄດ້ 1 ສ່ວນ F ເທົ່າກັບ 1 ສ່ວນໃຫ້ S ບວກໃຫ້ 1 ສ່ວນ S ຂີດເນາະ. ເຮົາເອົາແທນເລີຍເນາະ, 1 ສ່ວນ F ເທົ່າກັບ 1 ສ່ວນໃຫ້ 30 ບວກໃຫ້ 1 ສ່ວນໃຫ້ 45. ເຮົາຖອນເອົາຄ່າຂອງ F ເນາະ, ຈາກການຄຳນວນເຮົາຈະໄດ້ 1350 ສ່ວນໃຫ້ 75 ເທົ່າກັບ 18 ຊັງຕີແມັດເນາະ. ສະນັ້ນເຮົາໄດ້ຄ່າຂອງ F ແມ່ນ 18 ຊັງຕີແມັດ. ເຮົາມາຊອກຄ່າລັດສະໝີເນາະ, ຄືວ່າ R ເນາະ ເທົ່າກັບ 2F. ເຮົາກໍໄດ້ແລ້ວແຫຼະ F ເທົ່າກັບ 18 ຊັງຕີແມັດ ມາຄູນ 2 ເປັນລັດສະໝີເລີຍເນາະ. ດັ່ງນັ້ນເຮົາຈະໄດ້ລັດສະໝີແມ່ນ 36 ຊັງຕີແມັດເນາະ. ເຮົາມາຕໍ່ຂໍ້ ຂ ເນາະ, ຊອກຫາ S ເມື່ອຮູ້ວ່າ S ຂີດເທົ່າກັບລົບ 4S ເນາະ, ໂດຍທີ່ວ່າໄລຍະຊຸມເທົ່າເກົ່ານະ 18 ຊັງຕີແມັດ. ຈາກສູດແບບຕັ້ງເຮົາຈະໄດ້ 1 ສ່ວນ F ເທົ່າກັບ 1 ສ່ວນ S ບວກໃຫ້ 1 ສ່ວນ S ຂີດ. ເຮົາແທນຄ່າ ເຮົາຈະໄດ້ 1 ສ່ວນ 18 ເທົ່າກັບ 1 ສ່ວນ S ລົບໃຫ້ 1 ສ່ວນ S ຂີດ. ເຮົາຈະໄດ້ 4 ລົບ 1 ສ່ວນໃຫ້ S ສ່ວນໃຫ້ 4S ເນາະ. ຈາກເຮົາຮ່ອນກັນເດ້ ຈະໄດ້ຢູ່ 1 ສ່ວນ 18 ເທົ່າກັບ 3S ສ່ວນໃຫ້ S ຄູນໃຫ້ 4S ເນາະ. ເຮົາຈະຖອນຄ່າຂອງ S, S ເທົ່າກັບ 18 ຄູນ 3 ສ່ວນ 4 ເທົ່າກັບ 54 ສ່ວນ 4 ເທົ່າກັບ 13.5 ຊັງຕີແມັດ. ດັ່ງນັ້ນເຮົາຈະໄດ້ S ເທົ່າກັບ 13.5 ຊັງຕີແມັດເລີຍເນາະ. ເຮົາມາເບິ່ງວິທີຄິດໄລ່ແລ້ວສ້າງແຕ້ມຮູບເນາະ. ເຮົາວາງທ່ອນສື່ໃດໜຶ່ງນີ້ເທົ່າກັບ 10 ຊັງຕີແມັດເນາະ. ຈາກແວ່ນກົງຫຼຸບເນາະ, ເພິ່ນວ່າວັດຖຸ AB ເນາະ. ຫຼັກການສ້າງຮູບຄື ທຳອິດແມ່ນສ້າງລັດສະໝີຂະໜານກັບແກນຕົ້ນ ແລ້ວເມື່ອຮອດແວ່ນມັນສະທ້ອນກັບໄປຜ່ານຈຸດ F ສ່ວນແກນຍາວຂອງມັນຈະໄປຕັດ ຈະໄປຢູ່ຫຼັງແວ່ນເນາະ. ແລ້ວອັນທີສອງແມ່ນລັດສະໝີຜ່ານຈຸດໃຈກາງຂອງແວ່ນກົງ ຫຼືວ່າຈຸດ C ແລ້ວສະທ້ອນກັບ ເມື່ອຮອດແວ່ນແລ້ວສະທ້ອນກັບເນາະ. ຫຼັງຈາກນັ້ນສ່ວນແກນຍາວຂອງມັນຈະໄປຕັດກັນລະຫວ່າງເສັ້ນທີໜຶ່ງ ແລະ ທີສອງ ຢູ່ເພິ່ນໝາຍດ້ວຍຈຸດ B ຂີດ, ສະແດງວ່າໄລຍະຮູບຂອງມັນແມ່ນ A ຂີດ B ຂີດເນາະ, ຢູ່ຫຼັງແວ່ນເນາະ. ຊັ້ນຂໍ້ນີ້ກະໝົດພຽງສ່ຳນີ້ເນາະ. ເອົາ ຂໍຂອບໃຈ.